ຂໍຄວາມນອບນ້ອມຂອງຂ້າພະເຈົ້າ ຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງຄູອົງເອກ ວັນທະນານົບໄຫວ້ຂະມາກົ້ມກາບການ ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ທ່ານສາທຸຊົນທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ຕ້ອນຮັບຂັບສູ່ຄູບາອາຈານໃນຊ່ວງພາກເຊົ້າຂອງມື້ນີ້. ຕໍ່ໄປຮ່ວມກັນຟັງທຳຈັກເລັກນ້ອຍ. ມັດເສລາຈະປະມາທາຈາ ເອວັງທານັງນະທິຍະຕິ ປຸນຍະມາກັງຂະມາເນນະ ທະຍັງໂຫຕິວິຊານະຕາ. ມື້ນີ້ກະມີໂອກາດໄດ້ມາຢ້ຽມຢາມພີ່ນ້ອງເມືອງລະຄອນເພັງ. ບໍ່ຕີກໍໄດ້ ແມ່ອອກລະຄັງ. ກະມີໂອກາດໄດ້ມາຢ້ຽມຢາມຖາມຂ່າວເນາະ ຍາດພີ່ນ້ອງເມືອງລະຄອນເພັງ. ໂດຍສະເພາະມື້ນີ້ກະອະນຸໂມທະນາບຸນນຳພໍ່ຄຳພອງ ແມ່ແລ່ເນາະ ເຈົ້າຂອງຕະຫຼາດ ທີ່ເພິ່ນໄດ້ມີໃຈໃສ່ສັດທາໃນບໍວອນພຸດທະສາສະໜາ ມີຄວາມປະສົງບຸນ ຢາກຈະໄດ້ບຸນນັ້ນແຫຼະ ເພາະວ່າບຸນເປັນທີ່ເພິ່ງຂອງທຸກຄົນ ກໍເລີຍໄດ້ອາລາທະນານິມົນໃຫ້ຄະນະຈາລິກທຸດົງຕາມຮອຍທຳ ໄດ້ເຂົ້າມາສູ່ສະຖານທີ່ຂອງຕົນເອງ ເພື່ອທີ່ຈະບຳເພັນກຸສົນ ບໍ່ວ່າຈະເປັນການຕ້ອນຮັບຂັບສູ່ດ້ວຍເຂົ້ານ້ຳຊ້ຳປາ ບໍ່ວ່າຈະເປັນການເຂົ້າໄປນັ່ງໃກ້ເພື່ອຟັງທຳເປັນຕົ້ນ. ພະສຳມາສຳພຸດທະເຈົ້າເພິ່ນໄດ້ຕັດພະສູດສູດໜຶ່ງເອົາໄວ້ແບບນີ້ວ່າ ພິກຂຸທັງຫຼາຍ, ຕະກູນໃດປະກອບດ້ວຍອົງປະກອບເກົ້າປະການ, ຫາກຍັງບໍ່ເຂົ້າໄປກະບໍ່ຕ້ອງເຂົ້າໄປ, ຫາກເຂົ້າໄປແລ້ວກະບໍ່ຕ້ອງເຂົ້າໄປນັ່ງໃກ້. ເກົ້າປະການມີຫຍັງແດ່? ໜຶ່ງ ບໍ່ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ. ສອງ ບໍ່ກາບໄຫວ້ດ້ວຍຄວາມພໍໃຈ. ສາມ ບໍ່ໃຫ້ອາສະນະດ້ວຍຄວາມພໍໃຈ. ສີ່ ເຊື່ອງຊ້ອນຂອງທີ່ມີຢູ່. ຫ້າ ມີຂອງຫຼາຍໃຫ້ໜ້ອຍ. ຫົກ ມີຂອງປານີດແຕ່ໃຫ້ຂອງເສົ້າໝອງ. ເຈັດ ໃຫ້ດ້ວຍຄວາມບໍ່ເຄົາລົບ, ບໍ່ໃຫ້ດ້ວຍຄວາມເຄົາລົບ. ແປດ ບໍ່ເຂົ້າໄປນັ່ງໃກ້ເພື່ອຟັງທຳ. ເກົ້າ ເມື່ອພະພິກຂຸກ່າວທຳຢູ່, ບໍ່ງ່ຽງຫູລົງຟັງດ້ວຍຄວາມເຄົາລົບ. ພິກຂຸທັງຫຼາຍ, ຕະກູນທີ່ປະກອບດ້ວຍອົງປະກອບເກົ້າປະການນີ້, ຖ້າຍັງບໍ່ເຂົ້າໄປກະບໍ່ຕ້ອງເຂົ້າໄປເດີ້. ແມ້ແຕ່ເຈົ້າເຂົ້າໄປແລ້ວກະບໍ່ຕ້ອງເຂົ້າໄປນັ່ງໃກ້ດອກ, ເພິ່ນວ່າ. ຄືບໍ່ຕ້ອງໄປທຳຄວາມສະໜິດສະໜົມຄຸ້ນເຄີຍ. ອົງປະກອບເກົ້າປະການນີ້ມີຢູ່ໃນຕະກູນໃດ? ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈກະບໍ່ມີ. ເຮັດພໍໃຫ້ແລ້ວຊີ້ນະ. ບໍ່ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ, ບໍ່ກາບໄຫວ້ດ້ວຍຄວາມພໍໃຈ, ບໍ່ໃຫ້ອາສະນະດ້ວຍຄວາມພໍໃຈ, ບໍ່ເຕັມໃຈເຮັດຫັ້ນນະ. ເຊື່ອງຊ້ອນຂອງທີ່ມີຢູ່, ມີເຄື່ອງມີຂອງກະຢ້ານແຕ່ພະເຈົ້າພະສົງເຫັນແລ້ວຊິໄດ້ຖວາຍ, ເຊື່ອງໄວ້. ມີບໍ່ແບບນີ້? ມີເດ້ເນາະ. ເວລາໃຫ້ຂອງບັກຫຼາຍໆ ໃຫ້ໜ້ອຍດຽວ, ຢ້ານແຕ່ສິ້ນເປືອງເນາະ. ມີຂອງປານີດ, ມີຂອງດີ, ແຕ່ວ່າໃຫ້ແຕ່ຂອງເສົ້າໝອງ. ເວລາໃຫ້ກໍບໍ່ໃຫ້ດ້ວຍຄວາມເຄົາລົບອ່ອນນ້ອມອີ່ຫຍັງເລີຍ ແລະ ບໍ່ເຂົ້າໄປນັ່ງໃກ້ເພື່ອຟັງທຳ, ບໍ່ສົນໃຈໃນການຈະຟັງສິນຟັງທຳອີ່ຫຍັງເລີຍ. ແມ້ແຕ່ມີພະພິກຂຸກ່າວທຳມະຢູ່ ກະບໍ່ງ່ຽງຫູລົງຟັງດ້ວຍຄວາມເຄົາລົບ. ນີ້ແຫຼະອົງປະກອບຂອງຕະກຸນທີ່ບໍ່ຄວນເຂົ້າໄປຫາ. ພະພຸດທະເຈົ້າກໍເລີຍບອກວ່າ ຄັນພວກເຈົ້າຍັງບໍ່ເຂົ້າໄປ ກໍບໍ່ຕ້ອງເຂົ້າໄປດອກ. ຄັນເຂົ້າໄປແລ້ວກໍໃຫ້ເຊົາ, ບໍ່ຕ້ອງເຂົ້າໄປນັ່ງໃກ້, ບໍ່ຕ້ອງໄປສະໜິດສະໜົມຄຸ້ນເຄີຍ. ຍ້ອນຫຍັງລະ? ເຂົາບໍ່ໄດ້ປະໂຫຍດ. ຜູ້ທີ່ເປັນເຈົ້າຂອງຕະກຸນນັ້ນໆ ຢູ່ໃນຕະກຸນນັ້ນໆ ກະບໍ່ໄດ້ປະໂຫຍດ. ພະສົງອົງຄະເຈົ້າກະບໍ່ໄດ້ປະໂຫຍດ. ແຕ່ຕົງກັນຂ້າມເດ້ລະ? ຕົງກັນຂ້າມເພິ່ນບອກວ່າ ພິກຂຸທັງຫຼາຍ, ຕະກຸນທີ່ປະກອບດ້ວຍອົງປະກອບເກົ້າປະການນີ້ ຫາກຍັງບໍ່ເຂົ້າໄປ ກໍໃຫ້ເຂົ້າໄປເດີ້. ຄັນເຂົ້າໄປແລ້ວ ກໍໃຫ້ເຂົ້າໄປນັ່ງໃກ້, ໄປທຳຄວາມສະໜິດສະໜົມຄຸ້ນເຄີຍ. ເກົ້າປະການມີຫຍັງແດ່? ໜຶ່ງ, ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ. ເວລາເຫັນຄູບາອາຈານມາ ກໍລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ. ສອງ, ກາບໄຫວ້ດ້ວຍຄວາມພໍໃຈ. ກາບໄຫວ້ດ້ວຍຄວາມພໍໃຈ. ສາມ, ເຊື້ອເຊີນໃຫ້ນັ່ງເທິງອາສະນະດ້ວຍຄວາມພໍໃຈ, ດ້ວຍຄວາມເຕັມໃຈ. ສີ່, ບໍ່ເຊື່ອງຊ້ອນຂອງທີ່ມີຢູ່ເນາະ. ບໍ່ເຊື່ອງບໍ່ຊ້ອນຫຍັງ, ບໍ່ຢ້ານຜູ້ໃດເຫັນຂອງຂອງຕົວເອງ. ຫ້າ, ມີຂອງຫຼາຍໃຫ້ຕາມກຳລັງ. ຫົກ, ມີຂອງປະນີດໃຫ້ຂອງປະນີດ, ໃຫ້ຂອງດີ. ເຈັດ, ໃຫ້ກໍໃຫ້ດ້ວຍຄວາມເຄົາລົບ, ໃຫ້ດ້ວຍຄວາມອ່ອນນ້ອມ, ບໍ່ໃຫ້ດ້ວຍຄວາມບໍ່ເຄົາລົບ, ບໍ່ອ່ອນນ້ອມ. ແປດ, ເຂົ້າໄປນັ່ງໃກ້ເພື່ອຟັງທຳ. ເກົ້າ, ເວລາມີຜູ້ກ່າວທຳຢູ່ ງຽງຫູລົງຟັງດ້ວຍຄວາມເຄົາລົບ. ອົງປະກອບເກົ້າປະການນີ້ແຫຼະ ມີຢູ່ໃນຕະກຸນໃດ, ຖ້າຍັງບໍ່ເຂົ້າໄປກໍໃຫ້ເຂົ້າໄປ, ຫາກເຂົ້າໄປແລ້ວກໍໃຫ້ໄປນັ່ງໃກ້ເພິ່ນ. ສະນັ້ນ ພວກເຮົາມີບໍ່ນີ້ນະ? ມີບໍ່? ມີອົງປະກອບເກົ້າປະການນີ້ບໍ່? ລຸກຂຶ້ນໄປຕ້ອນຮັບດ້ວຍຄວາມເຕັມໃຈບໍ່? ໂອ້ ສຽງດັງນີ້ເນາະ. ລຸກຂຶ້ນໄປຕ້ອນຮັບດ້ວຍຄວາມເຕັມໃຈບໍ່? ກາບໄຫວ້ດ້ວຍຄວາມເຕັມໃຈບໍ່? ເຊື້ອເຊີນໃຫ້ນັ່ງເທິງອາສະນະດ້ວຍຄວາມເຕັມໃຈບໍ່? ສະແດງວ່າມີສາມຂໍ້ແລ້ວ. ເຊື່ອງຫຍັງໄວ້ບໍ່ນີ້ນະ? ຢ້ານຄູບາອາຈານເຫັນແລ້ວເຊື່ອງບໍ່? ໜ້າຈະບໍ່ມີເນາະ. ຂອງມີຫຼາຍກໍໃຫ້ເຕັມທີ່ໄປເລີຍ. ເລືອກແຕ່ຂອງທີ່ປະນີດມາຖວາຍ. ເວລາໃຫ້ກະໃຫ້ດ້ວຍຄວາມເຄົາລົບ, ເຮັດດ້ວຍຄວາມເຄົາລົບອ່ອນນ້ອມ. ເຫັນບໍ່ ຜູ້ເຖົ້າມາມັກເວົ້າກັບເຮົາ, ຍົກໃສ່ເກົ້າ ເທົ້າໃສ່ຫົວ ອີ່ຫຍັງຊີ້. ແລ້ວກະຂໍ້ທີ່ຂາດບໍ່ໄດ້ກໍຄືເຂົ້າໄປນັ່ງໃກ້ເພື່ອຟັງທຳ. ເຂົ້າໄປນັ່ງໃກ້ເພື່ອຟັງທຳ. ບັນດິດຕ້ອງເປັນແບບນີ້ເດ້ ບັນດິດນະ. ເຫັນຄູບາອາຈານແລ້ວໄປຂໍຟັງທຳເນາະ, ໄປຂໍຟັງທຳ. ແລະ ເວລາຄູບາອາຈານກ່າວທຳມະ ສະແດງທຳມະຢູ່ ຕ້ອງງຽງຫູລົງຟັງດ້ວຍຄວາມເຄົາລົບ. ບໍ່ແມ່ນໂສກັນຢູ່ຫັ້ນບໍ່ໄດ້ເດ້. ຕ້ອງງຽງຫູລົງຟັງດ້ວຍຄວາມເຄົາລົບ. ຄັນຫາກມີແບບນີ້ຢູ່ ເຈົ້າຂອງບ້ານເຈົ້າຂອງເຮືອນໄດ້ປະໂຫຍດ, ພະສົງອົງຄະເຈົ້າກະໄດ້ປະໂຫຍດ. ທັງສອງຝ່າຍໄດ້ປະໂຫຍດ. ພະພຸດທະເຈົ້າກໍເລີຍບອກວ່າ ຍັງບໍ່ໄປກໍໃຫ້ເຂົ້າໄປຫາເຂົາເຈົ້າເດີ້. ຄັນເຂົ້າໄປແລ້ວກະໃຫ້ເຂົ້າໄປນັ່ງໃກ້ ໃຫ້ສະໜິດສະໜົມຄຸ້ນເຄີຍ, ເພາະທັງສອງຝ່າຍຈະຈະເລີນຂຶ້ນ. ຍາດໂຍມກໍຈະເລີນດ້ວຍບຸນ ແມ່ນບໍ່? ຄູບາອາຈານກໍຈະຈະເລີນດ້ວຍອາມິດ. ເມື່ອໄດ້ອາມິດດີ ການດຳເນີນຊີວິດໃນເພດບັນພະຊິດກໍດຳເນີນໄປໄດ້ຢ່າງສະດວກ, ກໍເປັນປັດໄຈໃຫ້ເກື້ອກູນຕໍ່ການປະພຶດພົມມະຈັນ ເຖິງຄວາມສິ້ນທຸກໃນທີ່ສຸດ. ແຕ່ເຮັດຍາກບໍ່? ເຮັດຍາກຢູ່ເດ້ເນາະ. ກາບໄຫວ້ດ້ວຍຄວາມເຕັມໃຈນີ້ເຮັດຍາກບໍ່? ໂອ້ຍ ຄັນຍາກກໍເປັນໝົດລະບໍ່? ຄັນງ່າຍກໍເປັນເບິດລະບໍ່? ຄັນງ່າຍ ຍາກຢູ່ເດ້ນີ້ນະ. ບາງຄົນກາບຄູບາອາຈານເຮັດຈັ່ງໃດ? ຝັກລາບ ເຫັນບໍ່? ຟ້າວໄປວຽກຫັ້ນນະ. ຍາກຢູ່ເນາະ. ໃຫ້ທານນີ້ເຮັດງ່າຍຫຼືເຮັດຍາກ? ເອົາ ເຮັດທານນີ້ງ່າຍບໍ່? ເອົາຈັບຂອງໃຫ້ໝູ່ນີ້ຈັບງ່າຍບໍ່? ໃຊ້ເວລາຮອດນາທີບໍ່? ບໍ່ຮອດ, ແຕ່ຄົນຂີ້ຖີ່ເຮັດໄດ້ຍາກ ແມ່ນບໍ່? ແມ່ນຫຼືບໍ່ແມ່ນ? ສະນັ້ນນີ້ນະ ທານເຮັດງ່າຍສຳລັບຜູ້ຍິນດີໃນການໃຫ້ປັນ, ສຳລັບຄົນບໍ່ຂີ້ຖີ່ເດ້, ແຕ່ວ່າຍາກສຳລັບຄົນຂີ້ຖີ່. ອາດຕະມາກໍເລີຍຍົກຄາຖາຂຶ້ນມາເວົ້າເມື່ອກີ້ນີ້ວ່າ ມັດເສລາຈະ ປະມາທາຈະ ເອວັງທານັງນະທີຍະຕິ ປຸນຍະມາກັງຂະມາເນນະ ເທຍັງໂຫຕິວິຊານະຕາ. ບຸກຄົນໃຫ້ທານບໍ່ໄດ້ແບບນີ້ ເພາະຄວາມຂີ້ຖີ່ ແລະ ຄວາມປະໝາດ. ເພາະຄວາມຂີ້ຖີ່ ແລະ ຄວາມປະໝາດ. ບຸກຄົນຜູ້ມີປັນຍາດີ, ຜູ້ຮູ້ແຈ້ງ, ຜູ້ປະສົງບຸນ ຄວນໃຫ້ສິ່ງທີ່ຄວນໃຫ້ເຖີດ. ເພິ່ນເວົ້າໄວ້ແບບນີ້. ມັດເສລາ ມັດເສລາ ຕົວນີ້ແປວ່າ ເພາະຂີ້ຖີ່, ຂີ້ຖີ່. ຄົນຂີ້ຖີ່ນີ້ໃຫ້ທານຍາກ, ຍາກ. ກ່ອນຈະສະຫຼະເຂົ້າຂອງອອກໄດ້ນີ້ ລວຍປານໃດກະໃຫ້ຍາກ ແມ່ນບໍ່? ສຳລັບຄົນຂີ້ຖີ່ເນາະ. ສຳລັບຄົນທີ່ບໍ່ຂີ້ຖີ່ເດລະ ທຸກປານໃດກໍເຮັດໄດ້. ອາດຕະມານຶກເຖິງໂຍມສອງແມ່ລູກ ທຸກໆ ຍາດໂຍມ ສອງແມ່ລູກນີ້ ມີພະອົງໜຶ່ງເພິ່ນກໍໄປຢູ່ໃກ້ໆຫັ້ນແຫຼະ. ເພິ່ນໄປຈຳພັນສາຢູ່ຖ້ຳຢູ່ປ່ານະ ກໍເລີຍມີສອງແມ່ລູກນີ້ອຸປະຖາກເພິ່ນ. ແຕ່ລະມື້ເພິ່ນກໍອອກໄປບິນທະບາດ ໄດ້ອາຫານບິນທະບາດແລ້ວກໍກັບ. ແຕ່ລະມື້ກໍໄປບິນທະບາດ ໄດ້ອາຫານບິນທະບາດແລ້ວກໍກັບ. ເຮັດແບບນີ້ຢູ່ ໃຊ້ຊີວິດຢູ່ແບບນີ້ຕັ້ງຫຼາຍປີ. ຢູ່ມາມື້ໜຶ່ງເພິ່ນກໍເລີຍໄປກ່ອນເວລາ. ໄປກ່ອນເວລາປົກກະຕິຫັ້ນນະ. ສົມມຸດວ່າເພິ່ນເຄີຍໄປ 8 ໂມງ ເພິ່ນກໍໄປແຕ່ 7 ໂມງ. ໄດ້ຍິນສຽງສອງແມ່ລູກລົມກັນ. ແມ່ເພິ່ນກໍເວົ້າກັບລູກສາວວ່າ ອີ່ຫຼ້າເອີຍ, ອາຫານທີ່ແມ່ເຮັດໄວ້ຫັ້ນນະ ເຈົ້າແບ່ງກິນສ່ວນໜຶ່ງເດີ, ຖວາຍທານແກ່ອ້າຍເຈົ້າສ່ວນໜຶ່ງ, ພະອ້າຍເຈົ້າ. ບໍ່ແມ່ນພີ່ນ້ອງດອກ, ແຕ່ວ່າເອີ້ນວ່າເປັນພະອ້າຍ ເພາະວ່າຕົວເອງດູແລມາດົນແລ້ວຫັ້ນນະ. ກໍເລີຍບອກວ່າ ແບ່ງສ່ວນໜຶ່ງໃຫ້ພະອ້າຍເຈົ້າເດີ, ສ່ວນໜຶ່ງໃຫ້ເຈົ້າເອົາໄວ້ກິນ. ລູກສາວກໍເອີ້ນຖາມແມ່ວ່າ ແມ່ ແລະແມ່ຊິກິນຫຍັງລະ? ກໍເອົາເຂົ້າເຫຼືອມື້ວານນີ້ເດ້ ໃສ່ກັບນ້ຳຜັກກາດສົ້ມຫັ້ນແຫຼະ ໃຫ້ແມ່ເດີ. ເບິ່ງດູແມ່ອອກ ຄົນທຸກອະ ຕົວເອງຍອມກິນນ້ຳຜັກກາດສົ້ມກັບເຂົ້າທີ່ເຫຼືອແຕ່ມື້ວານ, ແຕ່ວ່າໃຫ້ລູກສາວກັບໃຫ້ພະພິກຂຸຜູ້ເປັນພະລູກຮັກນີ້ນະ ໄດ້ບໍລິໂພກ. ຕົວເອງຍອມອົດຫັ້ນນະ. ເຂົາເປັນຫຍັງເຂົາຄືເຮັດໄດ້ແມ່ແຫຼະວ່າ? ເອົ້າ ເຂົາບໍ່ຂີ້ຖີ່ເນາະ ແມ່ນບໍ່? ທຸກປານໃດກໍຕາມ ຄັນບໍ່ຂີ້ຖີ່ເລີຍເຮັດໄດ້. ຄັນຄົນຂີ້ຖີ່ເດລະ ລວຍຈົນເລີ້ນຟ້າກໍເຮັດບໍ່ໄດ້ ແມ່ນບໍ່? ເຮັດບໍ່ໄດ້. ສະນັ້ນເພິ່ນກໍເລີຍບອກ ມັດເສລາຈະ ເພາະຄວາມຂີ້ຖີ່ແດ່, ຂີ້ຖີ່ກໍເຮັດບໍ່ໄດ້. ເພິ່ນອຸປະມາໄວ້ແບບນີ້ວ່າ ການໃຫ້ທານ ແລະ ການສູ້ຮົບສະເໝີເໝືອນກັນ. ການສູ້ຮົບເປັນຈັ່ງໃດ? ການສູ້ຮົບຕ້ອງເຮັດແບບໃດ? ຕ້ອງຈັບປືນຜາໜ້າໄມ້ ແມ່ນບໍ່? ກ້າວລົງສູ່ສະໝໍລະພູມຮົບ ເພື່ອຕໍ່ສູ້ກັບຂ້າເສິກສັດຕູ. ຄົນທີ່ຂີ້ຂາດຕາຂາວ ຍ່ອມບໍ່ສາມາດທີ່ຈະກ້າວລົງສູ່ສະໝໍລະພູມຮົບໄດ້. ສັນໃດ, ແມ້ແຕ່ຄົນຂີ້ຖີ່ກໍເຊັ່ນດຽວກັນ, ຍ່ອມບໍ່ກ້າສະຫຼະແບ່ງປັນໃຫ້ທານ ສັນນັ້ນຄືກັນ. ຄົນຂີ້ຖີ່ເໝືອນຄົນຂີ້ຂາດ ເຫັນບໍ່? ບໍ່ກ້າລົງສູ້ຮົບ, ແຕ່ນັກຮົບຜູ້ອົງອາດກ້າຫານນີ້ ຈັບອາວຸດໄດ້ແລ້ວກໍລົງສູ່ສົງຄາມ. ສັນໃດ, ຄົນທີ່ມີໃຈປາສະຈາກຄວາມຂີ້ຖີ່ ກະອຸປະມາເໝືອນກັບນັກຮົບໃນສົງຄາມນັ້ນແຫຼະ. ຮົບກັບຫຍັງນີ້? ຂີ້ຖີ່ນີ້ ຕ້ອງຮົບກັບຄວາມຂີ້ຖີ່ເນາະ, ສູ້ຮົບກັບຄວາມຂີ້ຖີ່. ມື້ນີ້ສູ້ໄດ້ແລ້ວເນາະ ແມ່ນແລ້ວເນາະ ເນາະ ພໍ່ພອງ ສູ້ໄດ້ແລ້ວມື້ນີ້ ສູ້ກັບຄວາມຂີ້ຖີ່ຊະນະແລ້ວ ຈັ່ງຄ່ອຍສະຫຼະໃຫ້ທານໄດ້. ບອກເດີ ບອກຕົວເອງວ່າ ຂ້ອຍຊະນະແລ້ວ ຂ້ອຍຊະນະແລ້ວ. ແຕ່ຄວາມຈິງກໍຊະນະມາດົນແລ້ວແຫຼະ ເບິ່ງນີ້ນະ ເຮັດມາດົນແລ້ວແຫຼະ ເຮັດມາຫຼາຍແລ້ວແຫຼະ ແຕ່ມື້ນີ້ກໍເຮັດຕື່ມເນາະ. ແຕ່ບາງຄົນບໍ່ແມ່ນເດ້ ບໍ່ຂີ້ຖີ່ ແຕ່ບໍ່ຍິນດີໃນການໃຫ້ທານ. ເປັນຫຍັງຈຶ່ງເປັນແບບນັ້ນ? ປະໝາດ. ເພິ່ນເລີຍບອກວ່າ ປະມາທາຈະ ແລະເພາະຄວາມປະໝາດ. ມື້ອື່ນຈັ່ງເຮັດຊະ ມື້ຮືຈັ່ງເຮັດ ເດືອນໜ້າຈັ່ງເຮັດ ໂອກາດໜ້າຈັ່ງເຮັດ ສຸດທ້າຍເດ້ເປັນຈັ່ງໃດ? ບໍ່ມີໂອກາດ ແລະບໍ່ໄດ້ໃຫ້ທານ ເພາະປະໝາດ. ສຸດທ້າຍບາງຄົນນີ້ຕາຍກ່ອນກໍມີ ຕາຍກ່ອນກໍມີ ບໍ່ໄດ້ໃຫ້ທານຈ້ອຍ. ຍ້ອນຫຍັງຈຶ່ງເປັນແບບນັ້ນ? ຍ້ອນປະໝາດ. ພວກເຮົາກໍລະວັງເດ້. ອາດຕະມາເລີຍມັກຖາມຍາດໂຍມເລື້ອຍໆ ເວລາໄປເທດຢູ່ໃສກໍໄດ້ ແມ່ອອກເອີຍ ມື້ອື່ນກັບຊາດໜ້ານີ້ ອັນໃດຈະມາກ່ອນ? ມື້ໜ້າກັບຊາດໜ້າ ອັນໃດຈະມາກ່ອນ? ແມ່ອອກວ່າ ຮະ? ຊາດໜ້າກັບມື້ໜ້າ ອັນໃດຊິມາຮອດກ່ອນ? ມື້ອື່ນນີ້ໃກ້ໆແມ່ນບໍ່? ຊາດໜ້ານີ້ໄກບໍ່? ເອົາ ຄັນຍ່າງອອກໄປນີ້ເຕະສະດຸດລົ້ມຄໍຫັກຕາຍ ຊິໄປໃສ? ໄປມື້ອື່ນຫຼືໄປຊາດໜ້ານີ້? ຊາດໜ້າຈຶ່ງໄວກ່ອນມື້ອື່ນເດີ. ຊາດໜ້ານີ້ໄວກ່ອນມື້ອື່ນ. ອາດຕະມາເຫັນຫຼາຍຄົນເລີຍເດ້ ຫຼາຍຄົນເລີຍເປັນຜູ້ຮັ່ງຕັ່ງມີ ແຕ່ວ່າປະໝາດ ປະໝາດເລີນເລີ ທັງໆທີ່ຊັບສົມບັດຫຼວງຫຼາຍພາຍມາກ ໜ້າຈະແບ່ງປັນໃຫ້ທານໄດ້ ແຕ່ບໍ່ເຮັດ. ໃຫ້ຕອນໃດກໍໄດ້ ເພິ່ນນີ້ນະ ເພິ່ນມີ ເພິ່ນວ່າ. ສຸດທ້າຍບາງຄົນໄຟໄໝ້ເຮືອນຖິ້ມກໍມີ ໄຟໄໝ້ຊັບສົມບັດຖິ້ມກໍມີ ນ້ຳຖ້ວມຖິ້ມກໍມີ ໂຈນລັກຂະໂມຍໄປເສຍກໍມີ ເຈົ້າໃຫຍ່ນາຍໂຕຮິບເອົາກໍມີ ບາງເທື່ອກໍລູກຫຼານນັ້ນແຫຼະລັກຂະໂມຍໄປລ້າງຜານໄປກໍມີ ບາງເທື່ອກໍຕົວເອງຕາຍກ່ອນ. ຊັບຫຼວງຫຼາຍພາຍມາກບໍ່ມີປະໂຫຍດ. ລະວັງໄດ໋ ພໍ່ຄຳພອງກໍໄດ້ ຕາຍປຶບນີ້ແມ່ແຫຼະເອົາໄປຫາຜົວໃໝ່ໂລດໄດ໋. ແມ່ແຫຼະຄືກັນ ຕາຍປຶບພໍ່ຄຳພອງກໍຊິໄປຫາຜູ້ສາວໃໝ່ໂລດແຫຼະນີ້ນະ. ຄັນຊັ້ນຕອນທີ່ພວກເຮົາຍັງມີຊີວິດຢູ່ນີ້ນະ ໃຫ້ໃຊ້ເຮັດບຸນ. ເຮັດແບບໃດກໍລ້ຽງພໍ່ລ້ຽງແມ່ ໃຫ້ພໍ່ໃຫ້ແມ່ຫັ້ນນະ ລ້ຽງລູກລ້ຽງເຕົ້າ ລ້ຽງຄອບລ້ຽງຄົວເນາະ ເພື່ອນມິດສະຫາຍ ເຮັດດີຕໍ່ສະມະນະພາມທັງຫຼາຍ. ເພາະວ່າຄວາມຕາຍນີ້ນະ ມັນບໍ່ບອກເຮົາໄວ້ກ່ອນເດ້. ມັນບໍ່ໄດ້ຂຽນຈົດໝາຍມາບອກ ມື້ອື່ນເດີສະຫາຍເດີ ໂຕຊິຕາຍເດີ. ບໍ່ ມັນບໍ່ໄດ້ບອກຈັ່ງຊີ້ເດ້. ມັນຢາກຕາຍຕອນໃດຕາຍໂລດເນາະ. ບາງເທື່ອຂີ່ລົດເມືອບໍ່ຮອດເຮືອນຊ້ຳ ຕາຍກໍມີບາງຄົນ. ບາງຄົນກິນເຂົ້າ ກຳລັງກິນເຂົ້າບໍ່ທັນອີ່ມຊ້ຳ ຕາຍກໍມີ ແຄ້ນຕາຍ. ບາງຄົນນັ່ງພັກຜ່ອນຢູ່ລ້າໆ ລົ້ມລົງຕັງຕາຍກໍມີ. ໂດຍສະເພາະຄູ່ມື້ນີ້ໂລກໄພໄຂ້ເຈັບຫຼາຍໆເນາະ. ຄົນເຮົາໄດ້ໃຊ້ຄວາມຄິດຫຼາຍ, ອາຫານກໍມີແຕ່ອາຫານທີ່ເປັນພິດ, ອາກາດກໍເປັນພິດດຽວນີ້. ມັນກໍເລີຍລຸມເລົ້າເຮົາ, ຈິດໃຈເສຍຫາຍກໍເປັນໂລກໄພໄຂ້ເຈັບ, ອາກາດບໍ່ດີກໍເປັນໂລກໄພໄຂ້ເຈັບ, ອາຫານບໍ່ດີກໍເປັນໂລກໄພໄຂ້ເຈັບ. ຫຼາຍໆໂລກໄພໄຂ້ເຈັບຊຸມື້ນີ້ ຍາດໂຍມເອີຍ, ຢູ່ຊື່ໆຕາຍກໍມີ, ໂດຍສະເພາະຄວາມດັນນີ້ນະ, ໂລກຄວາມດັນເນາະ. ນັ່ງຢູ່ຊື່ເມື່ອຍ ເມື່ອຍມ້ອຍລົງ ມ້ອຍລົງ ຕາຍຊ້ຳ. ບາງເທື່ອກໍຊັອກ ບໍ່ມີຄົນເຫັນກໍເລືອດ ຄັ້ງໃນສະໝອງ, ເສັ້ນເລືອດໃນສະໝອງແຕກກໍຕາຍ. ຈະໄດ້ໃຫ້ທານບໍ່ລະ ມື້ຕໍ່ໄປ? ບໍ່ໄດ້ໃຫ້ແມ່ນບໍ່? ອາ ຊັ້ນມື້ນີ້ຕ້ອງເຮັດ, ຕ້ອງເຮັດເລີຍ ເພິ່ນວ່າເນາະ. ເພິ່ນກໍເລີຍບອກວ່າ ມັດເສລາຈະ ປະມາທາຈະ ເອວັງທານັງນະທີຍະຕິ. ເພາະຄວາມຂີ້ຖີ່ ແລະ ເພາະຄວາມປະໝາດ ບຸກຄົນຈຶ່ງໃຫ້ທານບໍ່ໄດ້. ປຸນຍະມາກັງຄະມາເນນະ ເທຍັງໂຫຕິວິຊານະຕາ. ບຸກຄົນໃດຜູ້ມີຄວາມປະສົງບຸນ, ມີປັນຍາຮູ້ແຈ້ງ, ຈຶ່ງມີຄວາມປະສົງບຸນ, ຈຶ່ງຄວນໃຫ້ທານ. ຄວນໃຫ້ທານເດີ ເພິ່ນວ່າ. ເປັນຫຍັງຈຶ່ງຕ້ອງໃຫ້ທານ? ເພາະວ່າທານເປັນເຫດແຫ່ງໂພຄະສົມບັດ, ເປັນເຫດແຫ່ງໂພຄະສົມບັດ. ມາສັງເກດເບິ່ງແມ່ນຄົນຊຸມື້ນີ້ເນາະ, ບາງຄົນກໍທຸກເອົາແທ້ເອົາວ່າ, ທຸກແຮ່ງທຸກຮ້າຍນະ. ໂດຍສະເພາະອາດຕະມາໄປອິນເດຍນີ້ ຕາຍ ທຸກເອົາແທ້ເອົາວ່າ. ອາດຕະມານຶກເຖິງຕອນອາດຕະມາຍັງນ້ອຍ ທຸກໃດ໋, ແຕ່ວ່າໃຈ ຈັບກະຕ່າ ຈັບມີດຈັບພ້າ ແລ່ນເຂົ້າໄປປ່າ ຟັນໜໍ່ໄມ້ມາແກງກິນໄດ້ ແມ່ນບໍ່? ກຸ້ມຄາບແລງໄປ. ບາງເທື່ອຖາມກັນ ມີຫຍັງກິນແລງບໍ່ມື້ນີ້? ບໍ່ມີ. ຈັບກະຕ່າລົງໄປແຄມແມ່ນ້ຳຂອງ ໄປເກັບຜັກມາຊຸບກິນແລ້ວຄາບໄດ້. ແຕ່ຢູ່ອິນເດຍບໍ່ເປັນແບບນັ້ນ ຍາດໂຍມເອີຍ. ບໍ່ມີບ່ອນໃຫ້ເຮັດຢູ່ເຮັດກິນອີ່ຫຍັງເນາະ. ຄົນລວຍກໍລວຍແທ້ລວຍວ່າ, ຄົນທຸກກໍບໍ່ມີຮອດເຮືອນຢູ່, ບໍ່ມີບ່ອນຊົນ. ເຮືອນສ່ຳຫ້ອງໜຶ່ງ 3-4 ແມັດນີ້ນະ, ຄົນສີ່ຫ້າຄົນຢູ່, ງົວກໍນອນຢູ່ຫັ້ນແມວ. ຄວາມທຸກຂອງເຂົາເຈົ້າຫັ້ນນະເນາະ, ມັນຄືທຸກເຮງທຸກຮ້າຍຂະໜາດນັ້ນນີ້? ເອົາ, ກໍເຈົ້າບໍ່ຍິນດີໃນການໃຫ້ທານ ໃນການແບ່ງປັນຫຍັງເດ້, ກໍສົມແລ້ວທີ່ເຈົ້າທຸກເຈົ້າຍາກຫັ້ນນະ, ສົມແລ້ວແຫຼະ, ເຈົ້າບໍ່ຍິນດີໃນການແບ່ງປັນໝູ່ໃນສະໄໝກ່ອນນີ້ນະ. ແລະເປັນຫຍັງບາງຄົນລວຍໆ? ເອົາ, ເຂົາຍິນດີໃນການໃຫ້ທານ ໃນການແບ່ງປັນ, ມີໜ້ອຍເຂົາກໍໃຫ້ໜ້ອຍ, ມີຫຼາຍໃຫ້ຕາມກຳລັງ. ເກີດມາຊາດໃດເຂົາກໍລ່ຳລວຍ, ມັນກໍສົມເຫດສົມຜົນແລ້ວ ແມ່ນບໍ່? ແລະບ້ານເຮົານີ້ມີບໍ່? ມີຄົນລວຍ ມີຄົນທຸກ? ກໍມີ. ເປັນຫຍັງຄືບໍ່ຄືກັນນະ? ເອົາ, ກໍເຮັດບຸນມາຕ່າງກັນ, ເຮັດບຸນມາຕ່າງກັນ. ແລະເຮົາເດ້ນີ້ ຕ້ອງການເປັນແນວໃດໃນອະນາຄົດນີ້ນະ? ຕ້ອງການຢາກເປັນແນວໃດໃນອະນາຄົດ? ຄັນຕ້ອງການລ່ຳລວຍກໍແບ່ງປັນໃຫ້ທານ, ບໍ່ໄດ້ໝາຍຄວາມວ່າຕ້ອງໃຫ້ຫຼາຍໆ, ບໍ່ແມ່ນເດ້. ມີໜ້ອຍເຈົ້າໃຫ້ໜ້ອຍຕາມກຳລັງເຈົ້າຫັ້ນນະ, ມີເທົ່າໃດໃຫ້ຕາມກຳລັງ. ອະນາຄົດກໍມັ່ງຄັ່ງລ່ຳລວຍ. ອາດຕະມາເລີຍມັກເວົ້າກັບຍາດໂຍມແບບນີ້ວ່າ, ຢາກຮູ້ອະນາຄົດໃຫ້ເບິ່ງປັດຈຸບັນ, ຢາກຮູ້ອະດີດກໍໃຫ້ເບິ່ງປັດຈຸບັນຄືກັນ. ເປັນຫຍັງຈຶ່ງບອກວ່າຢາກຮູ້ອະນາຄົດກໍໃຫ້ເບິ່ງປັດຈຸບັນ, ຢາກຮູ້ອະດີດໃຫ້ເບິ່ງປັດຈຸບັນ? ເຈົ້າຢາກຮູ້ວ່າອະດີດເຈົ້າເປັນແນວໃດ, ເບິ່ງປັດຈຸບັນນີ້ແຫຼະ. ຄັນປັດຈຸບັນເຈົ້າລ່ຳລວຍ, ໂອ້, ອະດີດເຈົ້າມັກໃຫ້ທານ. ຄັນປັດຈຸບັນເຈົ້າທຸກ, ອະດີດເຈົ້າຂີ້ຖີ່. ຄັນປັດຈຸບັນເຈົ້າມີຍົດຖາບັນດາສັກເປັນເຈົ້າໃຫຍ່ນາຍໂຕ, ອະດີດເຈົ້າບໍ່ມັກອິດສາລິດສະຫຍາໃຜ. ຄັນປັດຈຸບັນນີ້ເຈົ້າອັບປະຍົດ, ເຈົ້າບໍ່ມີຍົດຖາບັນດາສັກ, ບໍ່ມີບໍລິວານ, ສະແດງວ່າອະດີດເຈົ້າມັກອິດສາໝູ່, ອິດສາໃນລາບສັກກາລະຄຳສັນລະເສີນຂອງໝູ່. ຄັນປັດຈຸບັນນີ້ເຈົ້າເປັນຄົນຜູ້ງາມ, ອະດີດເຈົ້າບໍ່ມັກໂກດ. ຄັນປັດຈຸບັນເຈົ້າຂີ້ຮ້າຍ, ອະດີດເຈົ້າມັກໂກດ. ຄັນປັດຈຸບັນເຈົ້າເກີດໃນຕະກຸນສູງສົ່ງ, ອະດີດເຈົ້າກະເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່, ຕໍ່ຜູ້ໃຫຍ່, ຕໍ່ສະມະນະພາມ. ຄັນປັດຈຸບັນເຈົ້າເກີດໃນຕະກຸນຕ່ຳຕ້ອຍ, ອະດີດເຈົ້າກໍຄືບໍ່ເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່, ຕໍ່ອ້າຍເອື້ອຍນ້ອງ, ຕໍ່ລຸງປ້ານ້າອາ, ຕໍ່ສະມະນະພາມອີ່ຫຍັງ. ຈັ່ງຊີ້ເປັນຕົ້ນ ຍາດໂຍມ. ແລະຢາກຮູ້ອະນາຄົດເດ້ລະ, ກໍເບິ່ງປັດຈຸບັນນີ້ແຫຼະ. ຄັນປັດຈຸບັນເຈົ້າຂີ້ຖີ່, ກໍອະນາຄົດເຈົ້າທຸກແນ່ນອນ. ຄັນປັດຈຸບັນເຈົ້າມັກໃຫ້ທານ, ອະນາຄົດເຈົ້າກໍລ່ຳລວຍ. ຄັນປັດຈຸບັນເຈົ້າມັກອິດສາລິດສະຫຍາໝູ່, ອະນາຄົດກໍອັບປະຍົດ. ຄັນເຈົ້າບໍ່ມັກອິດສາລິດສະຫຍາໃຜ, ອະນາຄົດກໍມີຍົດຖາບັນດາສັກ, ມີບໍລິວານ. ປັດຈຸບັນມັກໂກດ, ອະນາຄົດຂີ້ຮ້າຍແນ່ນອນ. ມັກບໍ່ລະຂີ້ຮ້າຍນີ້ນະ? ຮະ? ໄທບ້ານລະຄອນສີລະຄອນເພັງນີ້ ມັກບໍ່ຂີ້ຮ້າຍນີ້? ຄັນບໍ່ມັກກໍຢ່າໂກດໝູ່ຫຼາຍເດີ, ໂດຍສະເພາະໂກດຜົວ, ຢ່າໄປໂກດດຸຫຼາຍ, ບໍ່ໄດ້ເດ້. ເກີດມາຊາດໃດປາງນາງຍັກຄີນີພຸ້ນເດ້. ຄັນປັດຈຸບັນເຈົ້າບໍ່ມັກໂກດ, ອະນາຄົດງົດງາມ. ຄັນປັດຈຸບັນມັກໂກດ, ອະນາຄົດຂີ້ຮ້າຍທ້າຍເປ, ປາກບິດປາກບ້ຽວ, ຕາເຂຕາຫຼຽວ, ຜິວພັນເສົ້າໝອງບໍ່ຜ່ອງໃສ. ມັນເປັນແບບນີ້ເນາະ. ຫາກປັດຈຸບັນເຈົ້າບໍ່ເຄົາລົບອ່ອນນ້ອມຕໍ່ຜູ້ໃດຜູ້ໃດເລີຍ, ອະນາຄົດເຈົ້າກະເກີດໃນຕະກຸນຕ່ຳແນ່ນອນ. ຄັນປັດຈຸບັນເຈົ້າເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ໃນຕະກຸນ, ຕໍ່ສະມະນະພາມ, ອະນາຄົດເຈົ້າກະເກີດໃນຕະກຸນສູງ, ແບບນີ້ເປັນຕົ້ນ. ສະນັ້ນ ເມື່ອເຮົາຮູ້ແບບນີ້ແລ້ວ ບາດນີ້ເຮົາຊິເຮັດແນວໃດດີ? ເຮົາກໍຕ້ອງເຮັດປັດຈຸບັນໃຫ້ດີແມ່ນບໍ່? ອະດີດນີ້ຕາມໄປແກ້ໄຂໄດ້ບໍ່? ຮະ? ຍ້ອນເວລາໄປແກ້ໄຂອະດີດໄດ້ບໍ່? ບໍ່ໄດ້. ໂອ້ຍ ຄັນຂ້ອຍຮູ້ວ່າຂ້ອຍຊິທຸກປານນີ້ ຂ້ອຍບໍ່ເຮັດດອກ. ແບບນີ້ນະ ຂ້ອຍໃຫ້ທານແລ້ວ ມາຄິດໄດ້ຕອນນີ້ ກໍເຮັດຕອນນີ້ເນາະ, ກໍເຮັດຕອນນີ້ນີ້ແຫຼະ. ຮູ້ແລ້ວວ່າບໍ່ຍິນດີໃນການໃຫ້ທານແລ້ວມັນທຸກອະ, ເຈົ້າກໍຕ້ອງຟ້າວເຮັດປັດຈຸບັນນີ້. ບໍ່ເຄົາລົບອ່ອນນ້ອມຕໍ່ຜູ້ໃດ ແລ້ວເກີດໃນຕະກຸນຕ່ຳ, ເຈົ້າກໍຕ້ອງຟ້າວເຮັດຄວາມເຄົາລົບອ່ອນນ້ອມໃນປັດຈຸບັນ ຈັ່ງຊີ້ເປັນຕົ້ນເນາະ. ສະນັ້ນພວກເຮົານີ້ເປັນຜູ້ມີປັນຍາຮູ້ແຈ້ງແລ້ວເດ້ນີ້, ຮູ້ແລ້ວວ່າ ໂອ້ ການໃຫ້ທານນີ້ໃຫ້ບໍ່ໄດ້ເພາະຂີ້ຖີ່ແດ່, ເພາະປະໝາດແດ່. ເມື່ອໃຫ້ທານບໍ່ໄດ້ ເກີດມາຊາດໃດໆກໍທຸກຍາກປາກໝອງ ລຳບາກຂາດເຂີນ. ກວ່າຈະໄດ້ກິນເຂົ້າກິນປາຄາບໜຶ່ງ ໂອ້ຍ ຈັ່ງແມ່ນຍາກ. ກ່ອນຈະໄດ້ຜ້າຜ່ອນທ່ອນສະໄບນຸ່ງນຳໝູ່ກໍຍາກຍາກ. ເຄື່ອງອຳນວຍຄວາມສະດວກນີ້ແທບບໍ່ມີເລີຍ. ກໍຟ້າວເສຍສະຫຼະແບ່ງປັນໃຫ້ທານຕາມກຳລັງ, ໂດຍສະເພາະມື້ນີ້ເນາະ. ເຄີຍມີບໍ່ນີ້ ຄູບາອາຈານມາ 70-80 ອົງມາບ່ອນນີ້ນີ້? ເຄີຍນິມົນມາຈັກເທື່ອບໍ່? ບໍ່ໄດ້ນິມົນມາຈັກເທື່ອ ເຫັນບໍ່? ມື້ນີ້ນີ້ເໝືອນກັບມາເປີດຕະຫຼາດໄດ໋ນີ້ໄດ໋. ບໍ່ແມ່ນພໍ່ອອກແມ່ອອກເປີດຕະຫຼາດໄດ໋, ພະສົງຂອງເຂົາເຈົ້າເພິ່ນມາເປີດຕະຫຼາດ. ພໍ່ຄຳພອງກັບແມ່ແຫຼ້ເພິ່ນມາເປີດຕະຫຼາດໃຫ້. ຕະຫຼາດຫຍັງ? ຕະຫຼາດນັດບຸນ. ດຽວນີ້ມີມື້ດຽວນີ້ເດ້ ຕະຫຼາດນັດບຸນນີ້ນະ. ຄັນຜູ້ໃດສົມມຸດວ່າມີຕະຫຼາດປຶບ ຜູ້ໃດມີເງິນຫຼາຍມາຊື້ເຄື່ອງໄດ້ຫຼາຍແມ່ນບໍ່? ອັນນີ້ຄືກັນ. ພໍ່ຄຳພອງແມ່ແຫຼ້ເພິ່ນມາເປີດຕະຫຼາດນັດໃຫ້ແລ້ວ. ຜູ້ໃດມີສັດທາຫຼາຍ ຜູ້ນັ້ນຈະໄດ້ບຸນຫຼາຍມື້ນີ້. ຄຳວ່າສັດທາບໍ່ແມ່ນເງິນເດ້. ມີຄວາມເຫຼື້ອມໃສສັດທາຫຼາຍນີ້ ເຈົ້າກໍແບ່ງປັນໃຫ້ທານຕາມກຳລັງ. ມີນ້ຳຂວດໜຶ່ງກໍໃຫ້ນະ, ມີເຂົ້າຄຳໜຶ່ງປັ້ນໜຶ່ງກໍໃຫ້ນະ. ເຈົ້າມີສັດທາຫຼາຍເນາະ. ໃຫ້ເຂົ້າໄປຟັງທຳ, ໄປກາບໄຫວ້ ຄືມື້ກີ້ນີ້ເຮົາເຮັດແມ່ນບໍ່? ຕ້ອນຮັບຂັບສູ່ນິມົນເດີ ຂ້ານ້ອຍ ຂ້ານ້ອຍ ຂໍລ້າງ ຂໍຊ່ວຍຕີນ ຂໍລ້າງຕີນ ເຊັດຕີນໃຫ້. ອັນນີ້ສັດທາມັນເກີດຂຶ້ນແລ້ວ ໄດ້ບຸນແລ້ວນີ້. ເອີ້ນວ່າເຈົ້າກຳລັງເອົາສັດທາມາຊື້ເອົາບຸນຕອນນີ້ ມາຊື້ເອົາບຸນ. ແຕ່ຢ່າລືມມື້ແລງມາຟັງທຳ ສົນທະນາທຳ ໄຫວ້ພະສວດມົນ. ຄັນຜູ້ໃດມີສັດທາຫຼາຍ ຕະຫຼາດນັດມື້ນີ້ກະໄດ້ຂອງກັບໄປຫຼາຍ ຄືໄດ້ບຸນກັບໄປຫຼາຍເນາະ. ເຈົ້າຂອງຕະຫຼາດແທ້ ເພິ່ນເປີດຕະຫຼາດນັດບຸນພ້ອມນະ. ກໍຝາກໄວ້ເທົ່ານີ້ເດີ. ຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍ ເວລາມໍໂພດ ເວລາຈັ້ນຈໍ້ຈະໄດ້ສັນເນາະ. ກໍຄົງຈະນຳທຳມະເລັກນ້ອຍມາເວົ້າມາກ່າວໃຫ້ຍາດໂຍມໄດ້ເຂົ້າໃຈ. ເມື່ອເຮົາບໍ່ສາມາດຕາມໄປແກ້ໄຂອະດີດໄດ້ ເຮົາກໍຕ້ອງເຮັດປັດຈຸບັນໃຫ້ດີທີ່ສຸດ. ເພາະເຫດໃດ? ເພາະມື້ນີ້ຈະເປັນອະດີດຂອງມື້ອື່ນ, ເດືອນນີ້ຈະເປັນອະດີດຂອງເດືອນໜ້າ, ປີນີ້ຈະເປັນອະດີດຂອງປີໜ້າ, ຊາດນີ້ຈະເປັນອະດີດຂອງຊາດໜ້າ. ເຮົາກໍຕ້ອງຟ້າວເຮັດປັດຈຸບັນນີ້ໃຫ້ດີທີ່ສຸດເນາະ. ມື້ນີ້ກໍຄົງຈະພໍສົມຄວນກ່ອນ. ຂໍອະນຸໂມທະນາບຸນນຳຍາດໂຍມທຸກຄົນທຸກທ່ານ ຊາວເມືອງລະຄອນເພັງໝົດສູ່ຜູ້ສູ່ຄົນ ຕະຫຼອດເຖິງຍາດໂຍມມາແຕ່ທິດຕ່າງໆທີ່ມາຮ່ວມ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.